ເອົາ ຜູ້ຍ່າງມານີ້ກໍແມ່ນລູກສາວເພິ່ນເນາະ ລູກສາວເພິ່ນ ເຮົາກໍຊິໄດ້ສຳພາດເພິ່ນກ່ອນ. ກໍມີ ສະບາຍດີ ກໍມີຜູ້ໃຫຍ່ໃຈດີທີ່ວ່າສົ່ງເງິນມາຊ່ວຍເຫຼືອ ທີ່ວ່າຄົນທີ່ວ່າເສຍຊີວິດເນາະ ຊື້ທຽນກັບຊື້ກອນ ແລ້ວກະພຸດ ທີ່ຈາກລັດເທັກຊັສ ເທັກຊັສ ເທັກຊັສ ທຽນແຕ່ກ່ອນຢູ່ອັນນ່າ ທຽນກ່ອນຢູ່ລັດໃດ? ແຄລິຟໍເນຍເນາະ ເມືອງແມຣີສວິລ. ຂອບໃຈນຳຜູ້ໃຫຍ່ໃຈດີເດີ. ເຮົາກໍຊິຍ່າງເຂົ້າມາບ້ານເຮືອນດີເພິ່ນນີ້ແຫຼະ. ຈະແມ່ນລູກສາວເພິ່ນບໍ່? ໂດຍ. ໂອ້ ຊື່ຫຍັງ? ຊື່ນ້ອຍ. ອັນນີ້ຢູ່ບ້ານຫຍັງ? ຢູ່ບ້ານວຽງຄຳ. ໂອ້ ບ້ານວຽງຄຳເນາະ. ໂດຍ. ເປັນລູກສາວທີ່ວ່າຖືກອຸບັດເຫດເນາະ. ໂດຍ. ຕົກລົງຈາກຫຼັງຄາຊະຫວາ? ໂດຍ. ໂອ້ ກໍເສຍໃຈນຳເດີ. ໂດຍ. ວານນີ້ບໍ່? ຄືມື້ ໄດ້ຈັກມື້ແລ້ວ? ມື້ວານນີ້ເນາະ. ໃສ່ເຮືອນແມ່ນເຮືອນຫຼັງໃດ? ໂອ້ ຫຼັງນັ້ນພຸ້ນເນາະ. ນີ້ແມ່ນເຮືອນຜູ້ອຸບັດເຫດເນາະ ຜູ້ເພິ່ນເສຍຊີວິດເຈົ້າ. ນີ້ແມ່ນເຮືອນເພິ່ນ ເປັນໄພທຳມະຊາດ ເຮັດໂກງລົງໃສ່ເພິ່ນເອົາມາຖືກບ້ານເພິ່ນ ມາສ້ອມແປງໃຫ້. ລອງທີ່ວ່າເວົ້າເຫດການໃຫ້ຟັງເບິ່ງ ເພິ່ນຂຶ້ນຕອນນັ້ນບໍ່? ໂອ້ ເພິ່ນເບິ່ງຂ່າວວ່າຝົນຕົກວັນທີ 29 30 ແລ້ວກໍໄປສ້ອມແປງ. ໂດຍ ເພິ່ນລະຢ້ານບໍ່ມີບ່ອນນອນ ຢ້ານຝົນຕົກຄ່ຳ ເພິ່ນເຈົ້າຂຶ້ນໄປເບິ່ງ ຢູ່ໄປແປງ ເພິ່ນຮູ້ສຶກວ່າເພິ່ນວິນ ແລ້ວເພິ່ນລະລົງມາ ລົງມາແລ້ວເພິ່ນລະລົງມາຮອດປະຕູຫ້ອງ ເພິ່ນລະປຸບລົງ. ປຸບລົງແລ້ວ ຫົວລົງບໍ່? ເພິ່ນເອົາໜ້າລົງ. ໂອ້ ເອົາໜ້າລົງເລີຍ ເພິ່ນເປັນວິນລົງ. ໜ້າມືດ ເພິ່ນເປັນວິນລົງ. ສ້າງເປັນ ເພິ່ນອາຍຸຈັກປີ? 55 ແມ່ນແດດຮ້ອນຫຼາຍ. ໂດຍ ໂອ້ ແລ້ວກໍຊ່ວງ 10 ໂມງເຊົ້າ. ແດດກຳລັງຈ້າເນາະ. ໂດຍ ເຮົາກໍ ອັນນີ້ແມ່ນຄອບຄົວເພິ່ນເດີ ໄດ້ຍິນຂ່າວກໍເລີຍວ່າຢາກມາ ທາງມີຜູ້ໃຫຍ່ໃຈດີທາງລັດເທັກຊັສ ເພິ່ນກໍມາຊ່ວຍເຫຼືອ. ກໍເປັນນ້ຳຈິດນ້ຳໃຈຜູ້ໃຫຍ່ທີ່ວ່າຈາກເທັກຊັສເນາະ ທຽນ ສຸກອນ ສຸກເນາະ ທີ່ຝາກກິນທານນຳເພິ່ນ ເຮົາກໍເປັນສະພານບຸນໃຫ້ເພິ່ນ. ເພິ່ນໄປຢູ່ສະຫວັນຊັ້ນຟ້າ ເພິ່ນໄປສູ່ພົບທີ່ດີພຸ້ນເດີ. ສາທຸ. ຂໍຂອບໃຈເດີ ຜູ້ເພິ່ນມີສະພານບຸນໃຫ້ ໃຫ້ເພິ່ນຄ້ຳຄູນ ເພິ່ນຫາເງິນຫາຄຳໃຫ້ລ່ຳມາລວຍເດີ ລູກຫຼານມາ. ພຸ້ນແລ້ວ ເພິ່ນຊື້ທຽນ ຊື້ກອນ ຊື້ພຸດ ແຕ່ວ່າເພິ່ນ ຊື້ທຽນຊື້ກອນ ສົ່ງຂ່າວເພິ່ນແດ່ເດີ ເພິ່ນຮັ່ງເພິ່ນມີ ຢູ່ອາເມລິກາ ຫຼານເອົາມາໃຫ້ນະ ຫຼານໄກ່ຮັ່ງໃຫ້ມີໝົດທຸກຄົນເດີ. ເພິ່ນຢູ່ອາເມລິກາ. ຢູ່ໃສກໍຢ່າ ໃຫ້ລ່ຳໆລວຍໆ. ເຮົາກໍເຫັນຂ່າວມື້ວານນີ້ ໂດຍ ພໍດີເຫັນລົງ ເຮົາກໍ ໂອ້ ເວົ້າສູ່ອ້າຍເພິ່ນຟັງ. ເວົ້າສູ່ອ້າຍເພິ່ນຟັງ ເພິ່ນກໍວ່າເພິ່ນຢາກມາ ແລ້ວກໍພໍດີເຫັນອີ່ຫຍັງ ສາວກົມບໍ ມານະ ເຫັນສາວກົມມາ ແລ້ວກໍເຮົາກໍເລີຍວ່າເຫັນເພິ່ນຝາກເບີຕິດຕໍ່ ເຮົາກໍເລີຍໂທຫານ້ອງສາວເພິ່ນ. ນີ້ຄອບຄົວເພິ່ນເນາະ ອັນນີ້ ອັນນີ້ຕົວໃໝ່ບໍ່ນີ້? ນີ້ຫຼັງຄາເພິ່ນກໍໄດ້ປ່ຽນໃໝ່ແລ້ວ ຍັງບໍ່ແລ້ວ ເພິ່ນຂຶ້ນໄປຫຼັງຄາ ແຕ່ເປັນດິນຕົກລົງມາບັດນີ້. ນີ້ ຫຼັງຄາເພິ່ນກໍຍັງບໍ່ແລ້ວ. ເຮົາຊິເປັນຢູທູບເບີ ອັນນີ້ຕິດຕາມແລ້ວກໍເບິ່ງ ຕິດຕາມເບິ່ງເດີ ມາຕາມ GPS ເນາະ ຄົນໃດຂຶ້ນຕົວນັ້ນຜູ້ເງິນ ອັນນັ້ນມັນຂອງ ກຳລັງຊິລົງຫວາ? ໂອ້ ໄປລົບຫຼັງຄາ ຕອນເພິ່ນລົງ ອັນນ່າ ຕົກລົງມາກໍມີຄົນຢູ່ນຳກັນ ໄປໂຮງໝໍກໍບໍ່ທັນ ຄືແນວ ຟາດລົງເລີຍນະ. ເສຍຢູ່ນີ້ເລີຍຫວາ? ໂອ້ ເອົາໜ້າລົງ ໜ້າ ກັ້ນໃຈ. ໄດ້ຂ່າວກໍຂ່າວບໍ່ດີເນາະ ເຫດໄພທຳມະຊາດມາກໍພໍແຮງແລ້ວ ຫຼັງຄາກໍເປີດ ຊ້ຳບໍ່ໜຳເທື່ອມາຖືກໄພຕົກລົງມາຈົນເສຍຊີວິດ. ໂອ້ຍ ກໍບໍ່ໜ້າເຊື່ອເນາະ ອັນນີ້ກໍໄດ້ເນາະ. ໂອເຄ. ຢູ່ເຟສຫັ້ນ ເຫັນເພິ່ນໃຫ້ຈັບກັນຢູ່ຫັ້ນ. ຕອນນັ້ນແຫຼະທີ່ວ່າລູກເພິ່ນໃຫ້ເພິ່ນຟື້ນ ຕອນນັ້ນແຫຼະ. ແມ່ນບໍ່? ບໍ່ຟື້ນເລີຍຫວາ? ແລ້ວມີເດັກນ້ອຍຜູ້ໜຶ່ງ. ແມ່ນ ມີຫຼານນ້ອຍ. ແຕ່ເຮືອນແຖວນີ້ແປວ່າເປັນເຫດໄດ້ແປວ່າ ຮູ້ເບິດແລ້ວຫວາ? ມັນມາແຕ່ຈັກໂມງ? 4 ໂມງແລງ. ເອົາອີ່ຫຍັງນຳກໍບໍ່ທັນເລີຍເນາະ ບັດນີ້. ມາບັດດຽວ. ກໍບໍ່ໄດ້ເບິ່ງເລີຍນະ. ແຕ່ວ່າມັນແຕກ. ມັນຫ່າມາບັດດຽວເນາະ. ໂດຍ. ແລ້ວເຮົາໄປຢູ່ກັນ ຜູ້ດຽວນັ້ນນະ. ໂອ້ ຕອນມັນລົງມານີ້ ເອົາຜ້າຫົ່ມປົກຫົວໄວ້. ເອົາທຸບຫົວເພິ່ນເດ້. ຖືກບໍ່ລະ? ຖືກບໍ່? ເທັບທຸບຫົວເພິ່ນ ຫົວເພິ່ນໂດນ. ໂອ້. ແລ້ວບໍ່ໄດ້ໄປກວດໄປຫຍັງເລີຍເນາະ? ເພິ່ນເສຍແລ້ວ ກໍເລີຍບໍ່ໄດ້ພາໄປ. ບໍ່ ຕອນໝາກເຫັບຕົກ. ຕອນໝາກເຫັບຕົກຕ່າງຫາກ. ຄົນລະຕອນ. ເພິ່ນຫັ້ນຖືກໝາກເຫັບຫັ້ນຕົກໃສ່ຫົວແລ້ວ. ແມ່ນ. ມື້ໜຶ່ງມາ ມື້ຕໍ່ມາເຈົ້າກໍມາແປງ. ແມ່ນ. ຫຼັງຄາ. ແມ່ນ. ມັນໄປຊອກຊື້ກະເບື້ອງ ມັນບໍ່ມີຂາຍ. ແມ່ນ. ມັນ ຂາດກະເບື້ອງ. ມັນຕົກໄດ້ເປັນທິດລະຕົວະ ໝາກເຫັບນະ. ມັນຕົກເປັນແຜ່ນໜຶ່ງເທົ່າໃດ? ເດືອນ 40 ພັນ 40 ພັນກໍ 2 ດອນ. ກໍຫຼາຍແຜ່ນເດີ. 320. 320 ແຜ່ນນະນີ້ 320 ແຜ່ນ. ກໍຖືກຢູ່ເດ້ລະເນາະ. ອັນນີ້ກໍຂະໜາດມັນເຮືອນຫຼັງນ້ອຍໆນີ້ກໍຍັງວ່າ 320 ເດ້ນີ້ນະ. ແຕ່ວ່າຖືກໝົດທຸກຫຼັງຄາເຮືອນແລ້ວ. ແຖວນີ້ເປັນໝົດເລີຍ. ແປວ່າທັງຝົນທັງໝາກເຫັບລົງມາພ້ອມ. ແບບມັນແຕ່ໝາກເຫັບນະອ້າຍ ຝົນບໍ່ມີ ລົມບໍ່ມີ. ອ້າວ. ໝາກເຫັບໝາກເຫັບ ຊື່ໆນະ. ອ້າວ ຝົນບໍ່ມີຈັກໜ້ອຍ? ບໍ່. ອ້າວ ບໍ່ໜ້າເຊື່ອ. ບໍ່. ແມ່ນບໍ່? ຄືວ່າເປັນແນວນັ້ນ ມັນຕ້ອງມີຝົນນຳ ມີໝາກເຫັບລົງມາພ້ອມກັນ. ຢູ່ສີໄຄຄືກັນ ກະລົງມາ ເດັກນ້ອຍຍັງແລ່ນນະ ເກັບເກັບຢູ່ ມາໜ່ວຍ ນ້ອຍ ສັງກະສີວ່າມັນແຕກຊະ. ມັນໜ່ວຍທົ່ວໂປມື ທົ່ວໂປຕີນນີ້ນະ. ສີໄຄເຂົາຍັງເກັບຢູ່ ເຂົາເກັບໃສ່ປາກ ສຸດເກັບແລ້ວເຄມີເດ້ ຈະຕາຍ. ມື້ວານມື້ຊືນນີ້ ແຖວບ້ານເຮົາຢູ່ ເຮົາຢູ່ໜອງໄຮ ຕົກຫຼາຍແລ້ວໝາກເຫັບ ແຕ່ວ່າໜ່ວຍນ້ອຍ. ເອີ ໜ່ວຍນ້ອຍ. ລູກບັກໃຫຍ່ ໄຂ່ຕິດ. ວທີ່ບອກໄຂ່ເປັດນີ້ກໍຈຳ ເທົ່າກຳປັ້ນ ເທົ່າກຳປັ້ນ ໃຊ່ຄັບ. ນີ້ບັນຍາກາດຄົນມາໃນງານເຮືອນດີເພິ່ນເນາະ. ເທົ່ານັ້ນນະ. ເຖົ້າແມ່ນີ້ກະເຄີຍໄດ້ຍິນຢູ່ວ່າ ມາສະໄໝຕະກີ້ກໍເຫັນແຕ່ນ້ອຍໆເນາະ. 80 ປີແລ້ວບໍ່ເຄີຍໄດ້ຍິນຢູ່ ເຫັບຕົກ. ບໍ່ເຄີຍໄດ້ຍິນແມ່ນບໍ່? ມີແຕ່ມັນຕ້ອງມີຝົນລົງມານຳແມ່ນບໍ່? ມີຝົນ ມີລົມ. ແຕ່ເກີດມາເນາະ ແຕ່ເກີດມາຫາກໍເຫັນເນາະແມ່ເນາະ ໜ່ວຍໃຫຍ່ປານນີ້ເນາະ. ມັນຕົກມາຊື່ໆ. ອັນນີ້ຊ້ຳວ່າ ອັນໂລແຕ່ໝາກເຫັບມັນລົງມາ ແລ້ວບໍ່ມີຝົນ. ແຕ່ວ່າທາງລົມນີ້ມັນລົມທາງສີໄຄພີ້ ທາງເບື້ອງຕົກນີ້ມັນບໍ່ລົມ ທາງສີໄຄມີລົມແດ່ ມີຝົນໜ້ອຍໜຶ່ງ ທາງແຖບສີໄຄນະ ແຕ່ທາງນີ້ນະບໍ່ມີອັນ. ໂອ້ ສີໄຄ ສີໄຄກໍຕົກຄືກັນບໍ່? ໂດຍ ໂອ້ ພ້ອມກັນນີ້ຫວາ? ລູກນ້ອຍ ມື້ດຽວກັນຫັ້ນແຫຼະ. ມື້ດຽວ ລູກນ້ອຍ ຊົ່ວໂມງດຽວກັນຫັ້ນແຫຼະ. ໜ່ວຍໃຫຍ່ແລ້ວມາແຕ່ແຖວນີ້ໝົດ ແຖວໜອງແຕ່ງ ແຖວ ລູກໃຫຍ່ມາແຖວນີ້ ຕາດທອງມານີ້ເນາະ. ມີແຕ່ຕາດທອງ ແລ້ວກະວຽງຄຳ ແລ້ວກະຈັນສະຫວ່າງທີ່ຖືກກະທົບ. ເຂດບ້ານຕໍ່ບ້ານນີ້ມີໝົດແມ່ນບໍ່? ຢູ່ແຖວບ້ານອື່ນກໍບໍ່ມີຝົນຄືກັນ. ເຮືອນອ້າຍຮັກຢູ່ຫ້ອງການກໍບໍ່ເຫຼືອ ໝຸ່ນໝົດຫຼັງຄາກໍໄດ້ ທັງຫຼັງໄປຕະຫຼາດຈັນສະຫວ່າງໄປພຸ້ນ. ແມ່ ບັດນີ້ຕົກອັນນີ້ເບິດແລ້ວ ເພິ່ນໃຫ້ເບິດແລ້ວ ເມືອງລາວນະ ບັດນີ້ບໍ່ມີ. ຢຸດແລ້ວ ສອງມື້ຫຼັງມັນກໍລົງໃໝ່ເດ້ ບັດນີ້ນະ. ບໍ່ມີ ບໍ່ມີລົງດອກ ຍິ່ງຈະເລີນເມືອໜ້າແລ້ວບັດນີ້ນະ.